ນນັ້ນຄືລອງເປັນ. ເສຍດາຍທີ່ຖ້າເຮົາມີຈໍທີ່ດີກວ່ານີ້ ເຮົາຈະລົງລາຍລະອຽດເລື່ອງລັອກໄຟລ໌ກັບ 709 ໄຟລ໌ກັບສະແຕນດາດ ທີ່ເຮົາເຈີວ່າທຸກຄົນໃຊ້ກັນຢູ່ຄືສະແຕນດາດ ຄືເປັນໄຟລ໌ວິດີໂອທີ່ເຮົາຖ່າຍມາແລ້ວເນີ້ຍ ມີສີ ມີຄອນທຣາສ ມີເລີຍຊາບເນັສຕິດມານຳ ກັບແບບກ້ອງທົ່ວໄປເລີຍນະ. ກ້ອງທົ່ວໄປຄືເປັນສະແຕນດາດ ຕະກູນແຄນນອນຍັງມີລັອກໃນ DSLR ແລ້ວຖ້າເປັນພວກລັອກຈະເປັນໂຊນີ ແມ່ນໂຕນ້ອຍໆແບບນີ້ກໍມີແມ່ນບໍ່? ອັນນີ້ກໍມີແມ່ນບໍ່? ເກືອບມີ. ໂອເຄ ຖ້າຊື້ແພງກວ່ານີ້ຈັກໜ້ອຍມີ. ລັອກນັ້ນ ເຊິ່ງເຮົາປຽບທຽບງ່າຍໆ ວິດີໂອສະແຕນດາດກັບວິດີໂອລັອກ ມັນຕ່າງກັນຄືກັບຮູບພາບທີ່ເປັນ JPEG ກັບ RAW ນະຮະ. ຄືພາບມັນກໍຈະມີຢູ່ສອງໂໝດຫຼັກໆເນາະ JPG .jpg ກັບ ຖ້າແຄນນອນກັບ CR2 ຄືໄຟລ໌ JPEG ກັບໄຟລ໌ RAW. ໄຟລ໌ RAW ຄືໄຟລ໌ທີ່ສາມາດໄປປຸງແຕ່ງສີແສງ ອາລົມພາບໄດ້ຫຼາຍສະຕັອບ. ຖ້າໄຟລ໌ສະແຕນດາດນີ້ປັບມີໄດ້ເກີນເຄິ່ງສະຕັອບ ໄຟລ໌ເສທັນທີ. ໄຟລ໌ວິດີໂອທີ່ຖ່າຍຕິດສີມາແລ້ວຄືກັນ ເສທັນທີເລີຍ. ແຕ່ໄຟລ໌ລັອກຄືປັບໄດ້ 10 ສະຕັອບ ໂດຍທີ່ຖ້າເຮົາຖ່າຍມາ 10,000 ໂພສ ເຮົາໄປດຶງຂຶ້ນ ໄຟລ໌ມີເສ. ຖ່າຍມາໂອເວີໄລແຈ້ງໂພດຈົນແສບຕາ ມາດຶງລົງ ໄຟລ໌ມີເສ. ມັນຊິເປັນປະມານນັ້ນ. ແລ້ວຖ້າເຮົາມີກ້ອງທີ່ສາມາດໃຊ້ເປັນລັອກໄດ້ ອັນນີ້ນະ ກະໂດຍການປະດິດ ແລະ ການຍົກຕົວຢ່າງແຄນນອນ ທີ່ເຫັນນິຍົມໃຊ້ກັນເຮັດວິດີໂອທຸກມື້ນີ້ເນາະ ແຄນນອນ DSLR ເຮົາສາມາດໄປປັບເຮັດຮູບແບບໄຟລ໌ລັອກໄດ້ ກະຄືເຮົາໄປທີ່ການຕັ້ງຄ່າ ແລ້ວມັນໂໝດ Picture Profile ທີ່ມັນມີ Portrait ມີ Standard ມີ Landscape ຫັ້ນແຫຼະ ຢູ່ໃນໂປຣໄຟລ໌ນັ້ນນະ ເຮົາເລືອກມາທີ່ Custom ແລ້ວເຮົາເອົາ Contrast ລົງໜ້ອຍສຸດ Sharpness ລົງໜ້ອຍສຸດ Saturation ໂຕສີນະ ເຮົາລົງຈົນໝົດ ແລ້ວເຮົາຈະໄດ້ຮູບພາບທີ່ໃກ້ຄຽງກັບ 709 ໂປຣໄຟລ໌. 709 ໂປຣໄຟລ໌ຄືໄຟລ໌ທີ່ຕິດສີມາໜ້ອຍ ຕິດແສງມາໜ້ອຍ ຕິດ ເຊັ່ນເລີຍ ຕິດສີ ຕິດແສງ ກັບຄອນທຣາສມັນໜ້ອຍທີ່ສຸດ. 709 ຈະປະມານນັ້ນ. ແລ້ວຂໍ້ດີເປັນໄປເລີຍ ເຂົາຢາກໃຊ້ລັອກ ໃຊ້ 709 ຍ້ອນລັອກກັບ 709 ເນີ້ຍ ມັນສາມາດເອົາໄປໃຊ້ກັບ LUT LUT ຄືພຣີເຊັດສີ ທີ່ເຂົາເຮັດແຈກຟຣີ ໂຕຈະໄດ້ສີແບບນັ້ນ ສະປາຕາ ໄອຣອນແມນ The Lord of the Ring ສີໜັງໃນບລັອກບັສເຕີ ມັນເທົ່າກັບໂປຣໄຟລ໌ພວກນີ້ໄດ້. ເພາະສະນັ້ນ ຖ້າເຮົາມີເກັ່ງເລື່ອງສີ ເຮົາໃຊ້ໂປຣໄຟລ໌ 709 ໃຊ້ໂປຣໄຟລ໌ລັອກ ແລ້ວໄປໃຊ້ພຣີເຊັດຟຣີ ຂອງຄົນຕ່າງປະເທດເຂົາເຮັດແຈກ ເຮົາຈະໄດ້ສີວິດີໂອທີ່ໂປຣ ແບບນີ້ນະ ຄົນເບິ່ງແລ້ວ ມັນເຮັດໄດ້ແບບນີ້ ກໍຄືແຄນນອນກະເຮັດໄດ້ ແຕ່ຍັງ ມັນຈະມີດີທີ່ສຸດ ແຕ່ວ່າເຮົາຈະສາມາດປັບໄດ້ ຄືຖ້າເພິ່ນທີ່ໃຊ້ແຄນນອນຢູ່ກະໄປເອົາຊາບເນັສລົງ. ຜົນຂອງການເອົາຊາບເນັສລົງມີຂໍ້ດີ ຄືເຮົາໄປຖ່າຍຄົນຜູ້ໃດຜູ້ໜຶ່ງ ຄືຈັ່ງໜັງໜ້າພວກເຮົານີ້ນະ ແບບເຮົາຖ່າຍປຶບ ແບບມັນເບິ່ງເນຍນໆ ນຸ້ມໆ ມັນມີໄດ້ເອຟເຟັກເບລີຂອງກ້ອງບິວຕີ້ເດ້ ແຕ່ມັນຄືຄວາມນຸ້ມທີ່ເຮົາເບິ່ງແລ້ວມັນເປັນທຳມະຊາດ ມັນມີໄດ້ເອຟເຟັກ ແຕ່ມັນເຮັດເຮົາປິດຮູຂຸມຂົນລົງ ມັນແບບ ແລ້ວຄວາມສະມູດຂອງພາບນີ້ຈະດີຂຶ້ນ ເອົາຊາບເນັສລົງໃຫ້ໝົດ. ສຳລັບສາຍທີ່ມັກປະດິດນະ ເອົາຊາບເນັສລົງໃຫ້ໝົດ ແລ້ວມັນຈະເຮັດໃຫ້ພາບນຸ້ມ ສາກຫຼັງກໍເບລີກວ່າ ເລນໂຕດຽວກັນ ຄ່າ F ສ່ຳກັນ ໄລຍະອັນດຽວກັນ ຖ້າປິດຊາບເນັສ ສາກຫຼັງຈະໂນນຂຶ້ນ ຜິວຄົນກໍງາມຂຶ້ນ ສະກິນໂທນນີ້ງາມເລີຍແຫຼະ ແລ້ວກໍຄອນທຣາສລົງໃຫ້ໝົດ ແລ້ວກໍອັນນ່າ ແຊຈູເຣຊັນລົງໃຫ້ໝົດ. ຂໍ້ດີຂອງການເອົາຂອງພວກນີ້ລົງຄື ເຮົາເອົາມາປັບເອົາທີຫຼັງເນີ້ຍ ງາມ ມັນຈະເຮັດໃຫ້ທຸກຢ່າງຟຸ້ງກະຈາຍ. ຄວາມເປັນທຳມະຊາດຂອງສີນີ້ອອກມາແບບເຕັມທີ່. ຫຼາຍຄົນງົງ ມັນຄືສິ່ງທີ່ຊຸມເຈົ້າຕ້ອງຮຽນຮູ້ ແລະ ຕ້ອງເຮັດມັນ. ອັນໂຕເລື່ອງສີໆສັນໆ ແຕ່ຖ້າເປັນລັອກ ຖ້າເພື່ອທີ່ມີກ້ອງທີ່ຖ່າຍເປັນລັອກໄດ້ຄືດີເລີຍ. ມັນຈະມີລັອກໜຶ່ງ ລັອກສອງ ລັອກສາມ ລັອກສີ່ ເລິກລົງໄປ ເລິກ ເລິກ ເລິກລົງໄປ ຮອດສີ່ລະດັບນີ້. ຖ້າເພື່ອທີ່ໃຊ້ລັອກສີ່ກໍຄືແບບ ໂອ້ ແຈ່ມງາມ. ສີ ເວລາເຮົາເຮັດສີນະ ຍົກຕົວຢ່າງເນາະ ຖ້າເຮົາຖ່າຍສະແຕນດາດ ແລ້ວຂ້ອຍຢືນຢູ່ແບບນີ້ຊະ ແຕ່ຂ້ອຍຢືນຢູ່ໃນບ່ອນທີ່ມັນຍ້ອນແສງ ເຈົ້າຕ້ອງການໃຫ້ໜ້າຂ້ອຍແຈ້ງ ເຈົ້າກໍຕ້ອງບູສ ເອົາ F ລົງ ເອົາສະປີດຊັດເຕີລົງເທົ່າທີ່ຈະເຮັດໄດ້ ດັນ ISO ແລ້ວໜ້າຂ້ອຍແຈ້ງ ແລ້ວຈະມາເກີດເປັນອື່ນກັບທາງຫຼັງນີ້ ແບບ ຈ້າເສຍເຫຼືອເກີນ ແບບມັນຊິແຈ້ງໄປຈົນເບິ່ງແລ້ວມັນມີສະບາຍຕານະ. ແຕ່ຖ້າເຈົ້າ ອັນນັ້ນຄືສະແຕນດາດເນາະ ເຮົາຈະປັບໄດ້ແຕ່ສະເພາະໜ້າກ້ອງສະແຕນດາດ ແຕ່ຖ້າເຮົາມີເປັນລັອກ ໄຟລ໌ລັອກເນີ້ຍ ແຈ້ງກະຢ່າຫົວມັນ ພໍເຮົາມາປັບໃຫ້ໜ້າເຮົາແຈ້ງ ຢູ່ນີ້ມັນກະແຈ້ງ ແຕ່ມັນແຈ້ງແບບສະມູດ ເຫັນໜັງຝຣັ່ງ ເຫັນໜັງໄທ ຫຼືວິດີໂອລ່າສຸດຂອງຢູ່ໜ້າຊຸມເຈົ້າຈະມີເຫັນແສງລົດໃນຊັອດເດີກະຕາມ ແມ້ກະທັ່ງຕອນຖ່າຍຍ້ອນແສງກະມີລົດ ເພາະອັນນັ້ນຄືຜົນຂອງໄຟລ໌ລັອກ ມັນມີຕິດແສງ ມັນມີຕິດສີ ມີຕິດຄອນທຣາສ ມີເງົາເຜີມາເລີຍ ມາປັບເອົາຕາມຫຼັງ ມັນເຮັດໃຫ້ຖ່າຍຍ້ອນແສງເຊີບ່ອນແຈ້ງໆ ກະມັນມີລົດ ຖ່າຍເຊີບ່ອນມືດໆ ມັນກະມີມືດເກີນໄປ. ຖ້າຊຸມເຈົ້າຜູ້ເລີທີ່ກຳລັງແນມຫາກ້ອງ ກະລຸນາຊື້ກ້ອງທີ່ມັນມີລັອກໂປຣໄຟລ໌ ໂຊນີມັນຈະມີ S-Log ແລ້ວມີທີ່ເລີຍແນ່ພວກລັອກນີ້ ຖ້າເປັນຕະກູນ DJI ກໍມັນຈະເປັນໄຟລ໌ D-Log ແລ້ວ Panasonic V-Log ແລ້ວກໍກ້ອງຕະກູນອື່ນໆ ມັນກໍຈະ ສ່ວນຫຼາຍເຂົານິຍົມຂຽນເປັນຍີ່ຫໍ້ກ້ອງ ແລ້ວຄື Canon ກໍຈະເປັນ C-Log ມັນກໍຫຍໍ້ມາຈາກ Canon Log ເພື່ອທີ່ມີຄວາມຄິດຊິຊື້ກ້ອງ ແລະ ງົບປະມານພຽງພໍນີ້ ຂໍແນະນຳຕ້ອງເອົາໂຕທີ່ມັນຖ່າຍລັອກໂປຣໄຟລ໌ໄດ້. ລັອກໂປຣໄຟລ໌ນີ້ງາມ ເອົາໄປເຮັດທີ່ໃດກໍງາມ ແລ້ວຖ້າເຮົາຖ່າຍມາງາມ ເຮົາຕັດຕໍ່ກໍງາມ ມັນສຳຄັນຢູ່ຫັ້ນ ເພາະສະນັ້ນເຮົາຄວນຈະໃຫ້ຄວາມສຳຄັນກັບຂັ້ນຕອນການບັນທຶກພາບຫຼາຍກວ່າ. ໃນພາກສ່ວນຂອງສຽງກໍສຳຄັນ. ບາງຄົນກໍມັກການອັດແຍກ ບາງຄົນກໍມັກການອັດຕົງ ໂດຍສະເພາະຄົນຂີ້ຄ້ານ ຂີ້ຄ້ານກໍຄ່ອຍອັດຕົງ. ເມື່ອກ່ອນກໍອັດແຍກ ໃຊ້ທີມງານປູໄມ ມີແທັສແຄມບັນທຶກ ມີໄມ NTT ໂຣດ ມີບລິ້ມກັນລົມ ເອົາໄປຈໍ່ແບບເທ່ ມັນໃຫຍ່ ແບບຂອງລາຄາແພງ ແບບພໍເອົາມາເຮັດວຽກແລ້ວກໍເມີຍນຳຫາໄຟລ໌ເອົາມາແມັດກັນກໍພໍແຮງ ອັດແຍກ ແຕ່ວ່າມັນໄດ້ຄຸນນະພາບທີ່ດີ ດີຫຼາຍ. ແຕ່ຖ້າບາງຄົນທີ່ມັກອັດຕົງ ຄືຕໍ່ໄມມາເຂົ້າກ້ອງເລີຍນີ້ນະ ກະພະຍາຍາມຫາສາຍແຈັກທີ່ມັນຄຸນນະພາບດີຂອງໄມບໍ່ ຂອງ ຄືຈັ່ງຖ້າເຮົາໃຊ້ຂອງໂຣດແບບນີ້ນະ ມັນກໍຈະດີ ສັນຍານກໍຈະມາແບບເຕັມໆເລີຍ. ຖ້າອັດໂລ່ງກໍຊິສະດວກ ແຕ່ຄຸນນະພາບກໍມີສ່ຳອັດແຍກ. ສິ່ງສຳຄັນຢ່າງໜຶ່ງໃນການຖ່າຍພາບຄືເລື່ອງສຽງ. ສຽງມັນເປັນໂຕຢືນຢັນເຈົ້າມີຄວາມເປັນມືອາຊີບສະເໝີ. ພາບເຈົ້າງາມຊິຕາຍ ສຽງນີ້ເປັນຕາເອົາ ຄົນມີເບິ່ງ. ແຕ່ເຮົາສັງເກດບໍ່ ຄລິບວິດີໂອທີ່ງາມກໍມີໄດ້ງາມກໍເລີ ແຕ່ສຽງມັນຊັດເຈນ ເຮົາຟັງຮູ້ເລື່ອງ ເຮົາເບິ່ງແລ້ວເຮົາເຂົ້າໃຈ ຄົນກໍຈະໃຫ້ຄວາມນິຍົມຊົມຊອບສະຫຼາຍກວ່າ ດີກວ່າທີ່ພາບງາມໆແລ້ວສຽງນີ້ເປັນຕາເອົາ. ສຽງນີ້ສຳຄັນສ່ຳກັນກັບພາບ ມີເລີເພີແຍກວ່າ ມີເລີຄິດວ່າ ເຕະພາບແລ້ວກໍພໍ ສຽງນີ້ຕ້ອງເນັ້ນດອກ ມັນຕ້ອງເນັ້ນ ມັນຈຳເປັນຕ້ອງເນັ້ນ ເພາະມັນສຳຄັນພໍໆກັນ. ແລ້ວໃນໂຊນຂອງການຕັດຕໍ່ ໃນໂຊນຂອງໂປຣເຈັກ ໃນບ້ານເຮົານີ້ເຮົາເຈີວ່າ ຄືຊິຍັງຢູ່ໃນ Full HD ກັນຢູ່ເນາະ. ມີເພີເຮັດ 4K ແລ້ວຫຼືຍັງ? ມີເພີແລ້ວທີ່ເຮັດ 4K ລອງຍົກມື. ພໍຊິຖາມວ່າຜົນຕອບຮັບມັນເປັນແນວໃດ? ກໍຄືໃນງານວິດີໂອບ້ານເຮົານະ ຍັງຢູ່ກັນທີ່ Full HD ນີ້ແຫຼະ ຄືຊິເປັນ 10 ປີພຸ້ນແຫຼະ. ຍ້ອນເຖິງເຮົາຊິໄປເບິ່ງ 4K ເນັດເຮົາກໍມີໄວພໍ ເຮົາຊື້ກ້ອງ 4K 4K ກໍລາຄາແພງ. ເອົາ ຢ່າບອກວ່າມີຮອດເຈີ 4K. ມີຮອດເຈີ 4K. ກໍເວົ້າກັນດີໆນະເວີຍ. ຄືເຮົາມີ HD ເນາະ HD ຄື 1280 ພິກເຊວ ຄວາມກວ້າງ ທາງສູງ 720 ພິກເຊວ ເຂົ້າໃຈບໍ່? ອັນນັ້ນຄື HD. Full HD ຄືຄວາມກວ້າງ 1920 ພິກເຊວ ແລ້ວລວງສູງ 1080. 4K ຄືວິດີໂອ 4216 ພິກເຊວ ຄູນ ທີ່ເຫຼືອນີ້ແຫຼະ 20 ເທົ່າໃດວະ ມີຈື່ ແຕ່ວ່າຄືຖ້າທຽບກໍຄື 4K ຄືວິດີໂອທີ່ຄົມກວ່າ HD ປະມານຫ້າເທົ່າ ໃຫຍ່ກວ່າ ອັນນີ້ນະ. ກັບ ແຕ່ວ່າຄົນເພິ່ນກໍຍັງເຮັດ Full HD ຢູ່ບ້ານເຮົານະ ຍັງບໍ່ທັນໄດ້ຮອດ ເພາະຂ້ອຍເຄີຍເຮັດ 4K ໄປແລ້ວ ຄົນກໍມີໄດ້ເບິ່ງເປັນໂຕ 4K ມືຖືເຮົາກໍອ່ານໄດ້ແຕ່ Full HD ຈໍແພງໆ ຄືຈັ່ງ ແມ້ແຕ່ iPhone 10 ກໍມັນກໍເບິ່ງແຕ່ Full HD ແລ້ວຄອມທີ່ເຮົາຊິມາຕັດວິດີໂອ 4K ມັນກໍຍັງລາຄາແພງຫຼາຍ ແລ້ວມັນກໍຍັງບໍ່ທັນໄດ້ຈຳເປັນ. ແລ້ວຂັ້ນຕອນການຕັດຕໍ່ທີ່ເວົ້າກັນມາ ກໍຄືຂ້ອຍບໍ່ໄດ້ເນັ້ນເທື່ອເລີຍ ໃນໂດຍເຕັກນິກສ່ວນໂຕນີ້ໄດ້ໃຫ້ຄວາມສຳຄັນກ່ຽວກັບຕອນຕັດຕໍ່ຫຼາຍ. ແລ້ວເລື່ອງຊອບແວເພິ່ນໃຊ້ເຮັດແນ່ ຕະກູນເລີຍແນ່. ເຈົ້າ ເຮົາຖາມເລື່ອງຊອບແວນີ້ ຖາມຫຼັກເລີຍ ໂປຣແກຣມທີ່ໃຊ້ຕັດຕໍ່ ພຣີເມຍ ມີໃຊ້ທາງນັ້ນເດ້ ພຣີເມຍ ພຣີເມຍ ພຣີເມຍເບິດ. ຂ້ອຍເຫັນຫຼາຍໆບ່ອນເຂົາກໍມັກນິຍົມພຣີເມຍກັນແບບຫຼວງຫຼາຍເລີຍແຫຼະ. ຂ້ອຍກໍມັກ ເພາະຟັງຊັນມັນໂປຣດີ ເບິ່ງຄືມືອາຊີບ ໜ້າຕາກໍໄດ້ ເບິ່ງແລ້ວມັນຄືເບິ່ງມີຄວາມເປັນມືອາຊີບ ຄົນທີ່ໃຊ້ພຣີເມຍນະ. ແຕ່ໃນອີກດ້ານໜຶ່ງທີ່ຂ້ອຍປະສົບບັນຫາກັບພຣີເມຍ ເຮົາອາດຈະມີທາງເລືອກທີ່ແຕກຕ່າງກັນເນາະ ເພາະໂປຣແກຣມຕັດຕໍ່ມັນມີແມ່ນສິ່ງສຳຄັນເຖິງປານນັ້ນ. ເຮົາບໍ່ໄດ້ເຮັດ visual effect ເຮົາບໍ່ໄດ້ເຮັດໜັງບູ ເຮົາບໍ່ໄດ້ມີເອຟເຟັກລະເບີດ ຍິງປືນຫາຍໂຕ. ຈິງໆ ເຮົາໃຊ້ໂປຣແກຣມອື່ນກໍໄດ້ ແລ້ວແຕ່ຄວາມຖະໜັດເລີຍ. ແລ້ວ ແຕ່ຖ້າເພື່ອທີ່ມີທາງເລືອກວ່າ ເອະ ຕອນນີ້ເຮົາຊິໃຊ້ພຣີເມຍ ຫຼື ໂຕອື່ນ ຖ້າຮາດແວເຮົາ ຖ້າຄອມພິວເຕີເຮົາພ້ອມຫັ້ນນະ ຖ້າເພື່ອທີ່ຍ້າຍຄ້າຍໄປທາງແອັບເປິ້ນ ອັນນີ້ນະ ຈະມີໂຕທີ່ເຈັງກວ່າພຣີເມຍແບບ ອັນນີ້ເຈັງກວ່າ ມີແມ່ນລູກຫຼິ້ນຕ່າງໆ ເອຟເຟັກຕ່າງໆ ພຣີເມຍດີ. ອັນນັ້ນຄືຂອງມືອາຊີບທີ່ເຂົາໃຊ້ກັນແທ້ໆ ແລ້ວລະ ພຣີເມຍ. ເພາະເຂົາໄປ ມ.ກຸງເທບ ຫ້ອງສອນຕັດຕໍ່ visual effect ເຂົາກໍໃຊ້ພຣີເມຍຄືກັນ ທີ່ເຂົາສອນນັກສຶກສາເຂົາ. ແລ້ວບັດນີ້ ແຕ່ພຣີເມຍເນີ້ຍ ຖ້າເຮົາໃຊ້ກັບພວກຮາດແວຂອງ PC ນີ້ກໍໄປໄດ້ດີ ແຕ່ຖ້າຄອມທີ່ເພິ່ນມີແຮງປານເລີກັບໂຊນີເນາະ ໂຊນີກໍໄປໄດ້ໄຫວພໍ ແຕ່ຖ້າຕະກູນແອັບເປິ້ນ ພຣີເມຍກໍໄຫວ ແຕ່ Final Cut Pro ຈະດີທີ່ສຸດໃນແອັບເປິ້ນນະ ເພາະຂ້ອຍລອງມາດ້ວຍໂຕຂ້ອຍເອງ ຄືໂປຣແກຣມຕັດຕໍ່ນີ້ ອັນນັ້ນ ຕອນຊິເອີ້ນແນວໃດນະ ຊື້ iMac ມາ ແລ້ວຍັງມີຮູ້ວ່າເຂົາໃຊ້ໂປຣແກຣມເດີຢູ່ນີ້ນີ້ ງົງ ເລີຍໄປຫາ Premiere Pro ມາ Premiere Pro ມາ iMac ນັ້ນ ຈໍ 5K ແຣມ 32 ກິກ Core 5 ໂຕແຮງສຸດຂອງໃນສະຕັອກປະເທດໄທທີ່ມີ ແລ້ວເອົາມາໃຊ້ກັບພຣີເມຍ ສະດຸດ ພໍຊິເອົາຕີນຖີບໜ້າຈໍ ກູຂຶ້ນເລີເຈີເດ້ ກູຊື້ມາເປັນແສນ ແບບ ຄືກາກຕາຍແທ້ນີ້ນະ. ເຮົາ